ການສຳພາດຜູ້ປະສົບໄພທັງຫ້າຄົນ ເຮັດໃຫ້ຄົນໃນສັງຄົມຫຼາຍທ່ານເຖິງກັບອຶ້ງ ແລະ ກະງົງຢ່າງແຮງກັບຄຳຕອບທີ່ໄດ້, ເພາະວ່າມັນເປັນໜັງຄົນລະມ້ວນກັບຂ່າວທີ່ມີການປະໂຄມອອກໄປກ່ອນໜ້ານີ້. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການສຳພາດຜູ້ປະສົບໄພທີ່ເກີດຂຶ້ນຢູ່ທີ່ແຂວງໄຊສົມບູນ, ຫຼັງຈາກທີ່ວ່າໄດ້ອອກມາຈາກຖ້ຳເນາະ, ທ່າມກາງຄວາມດີໃຈຂອງຜູ້ຄົນ ແລະ ກະຍາດພີ່ນ້ອງ, ລວມທັງເຈົ້າໜ້າທີ່ຜູ້ທີ່ວ່າເປັນພະນັກງານກູ້ໄພ ຫຼືວ່າທີມກູ້ໄພ ແລະ ກະຊ່ຽວຊານ. ເຊິ່ງການສຳພາດເຮົາໄດ້ລົງໄປກ່ອນສອງຄົນເນາະ, ກໍຄືທ້າວມືດ ແລະ ກະອີກຄົນໜຶ່ງທີ່ບໍ່ຈື່ຊື່ປານໃດເນາະ. ແລະ ບັດນີ້ມາເຖິງຄິວຜູ້ທີ່ວ່າເປັນຜູ້ໃຫຍ່ທີ່ສຸດເນາະ ໃນທີມທີ່ວ່າຕິດຖ້ຳນຳກັນ ກໍຄືພໍ່ຂອງທ້າວອ້ວນນັ້ນເອງ. ເຊິ່ງວ່າການສຳພາດຂອງຜູ້ປະສົບໄພທັງຫ້ານີ້ ຫຼາຍຄົນໄດ້ເຫັນແລ້ວກະຮູ້ສຶກງົງ, ຮູ້ສຶກອຶ້ງ, ຮູ້ສຶກແປກປະຫຼາດໃຈກັບຄຳຕອບທີ່ໄດ້, ເພາະວ່າມັນໜັງຄົນລະມ້ວນກັບຂ່າວທີ່ວ່າມີການປະໂຄມອອກໄປທົ່ວໂລກ, ບໍ່ວ່າຈະເປັນສື່ໃນລາວ, ບໍ່ວ່າຈະເປັນສື່ເພື່ອນບ້ານ ຫຼື ສື່ໃຫຍ່ໆ ສຳລັບສື່ໃຫຍ່ໆທົ່ວໂລກທີ່ວ່າເຂົາເຈົ້ານຳສະເໜີໄປ ກໍນຳສະເໜີແບບດຽວກັນ, ແຕ່ພໍຄຳຕອບຈາກປາກຂອງຜູ້ປະສົບໄພນີ້ ມັນເປັນຄົນລະເລື່ອງກັບທີ່ເຂົານຳສະເໜີໄປ. ດຽວເຮົາຈະເປີດພາບການສຳພາດທ້າວຄຳຫຼ້າເນາະ, ເປັນໜຶ່ງໃນຜູ້ປະສົບໄພທີ່ວ່າອາຍຸສູງທີ່ສຸດໃນທີມຫ້າຄົນທີ່ວ່າຕິດຖ້ຳ. ປາກົດວ່າຄຳຕອບເໝືອນຈະເຮັດໃຫ້ຄົນໃນສັງຄົມອຶ້ງ ແລະ ກະງົງໄປຕາມໆກັນ, ເນື່ອງຈາກມັນແຕກຕ່າງຈາກສື່ທົ່ວໂລກນຳສະເໜີໄປກ່ອນໜ້ານີ້. ດຽວໄປເບິ່ງຄລິບນຳກັນ. ຖືວ່າໄປເຂົ້າຮູທີ່ບ່ອນຜິດພາດເນາະ, ຊອກຢູ່ຫາກິນ. ເຂົ້າໄປແລ້ວມັນມີປະມານ 20 ປາຍແມັດນະ, ມັນເປັນບ່ອນເລິກກວ່າໝູ່ຢູ່ຫັ້ນເນາະ. ມັນນຳຮູເຂົ້າໄປເດ້. ແລ້ວກຽມ ແລ້ວກັບອອກມານະເນາະ, ນ້ຳລະຖ້ວມນະ, ບໍ່ມີທາງອອກ. ແລ້ວກ່ອນໜ້ານີ້ເຮົາກໍໄປດຸຢູ່ບໍ່? ເອີ ກໍເຄີຍໄປຢູ່, ເຄີຍສອງສາມມື້ກໍໄປ. ແຕ່ວ່າມັນ ນ້ຳກໍປົກກະຕິ ມັນບໍ່ນັ້ນເດ້ເນາະ, ມັນແບບວ່າມີ ພໍແຕ່ມີຂີ້ຕົມນີ້ນະ. ສ່ວນຫຼາຍພວກເຮົາກໍຍ່າງເຂົ້າໄປ ແລ້ວກໍບ່ອນໃດແຄບກໍເລືອເຂົ້າໄປຊັ້ນຫວາ? ແມ່ນ ແມ່ນ ແມ່ນ. ໝາຍຄວາມວ່າເຮົາກໍມີຄວາມຄຸ້ນເຄີຍກັບອັນບ່ອນທີ່ເຮົາໄປດຸນີ້ແມ່ນບໍ່? ຖ້ຳນີ້ ກໍເຄີຍກໍບໍ່ເຄີຍ ແຕ່ວ່າຈື່ເນາະໄປ. ເຂົ້າໄປກໍບາງເທື່ອກໍມຸດກ້ອນຫີນນີ້ກໍປະມານ 2 ແມັດ 3 ແມັດກໍມີ ໄດ້ເອົາອອກມື້ເຊົ້າ. ຫຼັກໆ ແລ້ວເຮົາໄປຊອກອີ່ຫຍັງຢູ່ຫັ້ນ? ໂອ້ຍ ໄປຊອກຢູ່ຫາກິນນີ້ແຫຼະ, ຊອກເກຍຊອກເອີຍນີ້, ມັນມີຖ້ຳເກຍເດ້ຢູ່ຫັ້ນເນາະ. ເຮົາລະເຂົ້າແບບວ່າເຂົ້າທາງລັດ ຄິດຊິອອກທາງນັ້ນໄດ້ເນາະ, ໄປທາງນັ້ນມັນມີນ້ຳນີ້ ເຮົາລະບໍ່ເຂົ້ານະ. ເຂົ້າທາງໂຕ ເຮົາຢູ່ບ້ານນີ້ດົນປານໃດລະ? ເຮົາອະ ບ້ານທີ່ຈະໄປຖ້ຳ ເຂົາເອີ້ນຖ້ຳຫຍັງ? ເອີ້ນຖ້ຳຫ້ວຍຖ້ຳເຈົ້າ ເຂົາເອີ້ນ ຖ້ຳຫ້ວຍຖ້ຳເຈົ້າ. ແຕ່ວ່າມັນຢູ່ນອກພີ້ເຂົາເອີ້ນ, ແຕ່ຖ້ຳມັນເຂົ້າປາກອຸໂມງເຂົາກໍບໍ່ຮູ້ ຮູ້ວ່າມີຖ້ຳເຂົາລະເຂົ້ານະ. ໝາຍຄວາມວ່າໄປນຳກັນນີ້ ຄືວ່າ 20 ປາຍຄົນແມ່ນບໍ່? ຫຼືວ່າຈັກຄົນໄປນຳກັນ? ບໍ່ ເຮົານີ້ໄປສາມຄົນ ເອີ ສີ່ຄົນ ໄປເຈີເຂົານະ, ເຈີຜູ້ໜຶ່ງຢູ່ພຸ້ນ ເຂົາກໍໄປຫາກິນນະ, ເລັງເຂົາອອກກ່ອນນະ, ແລ້ວຜູ້ໜຶ່ງຢູ່ຕໍ່ ໄປຫາກິນນຳເຮົານະ. ແລ້ວບັດນີ້ຍັງເຫຼືອແຕ່ເຈັດຄົນນຳກັນບໍ່ບັດນີ້? ບໍ່ ຫ້າ ຢູ່ຫ້າຄົນ ຍັງຫ້າຄົນທີມງານເຮົາ. ແລ້ວອີກສອງຄົນນັ້ນເດ ເຂົາຮູ້ຢູ່ບໍ່ວ່າເຂົາກໍໄປນຳເຮົາ ຫຼືວ່າໄປ ຕ່າງຫາກ? ບໍ່ ອັນນັ້ນໄປຕ່າງຫາກແຫຼະ, ກໍຊິແມ່ນບ່ອນເຮົາຄ້າງນ້ຳແຫຼະ ກ້ອງຫັ້ນລຸ່ມໄປ ເຂົາໄປ ເຂົາໄປລົງເລິກໂພດ. ເຮົາລະມີແຕ່ປະມານ 25 ແມັດນີ້ແຫຼະ ບ່ອນນ້ຳຖ້ວມ ຖ້ວມແທ້ໆອອກບໍ່ໄດ້. ແລ້ວເຂົານັ້ນໄປແລ້ວລະ. ແລ້ວໄລຍະທີ່ເຮົາຢູ່ຫັ້ນ ຢູ່ໃນຖ້ຳຫັ້ນນະ ເຮົາຮູ້ໂມງຮູ້ຍາມບໍ່? ແລ້ວເຮົາໄດ້ມີການຊອກຫາວິທີທາງເພື່ອອອກແນວໃດບໍ່? ບໍ່ຮູ້ໂມງຮູ້ຍາມລະ ມີແຕ່ຊອກຫົວໄຕ້ ຊອກບ່ອນມີຮູລະ ບ່ອນກະວ່າມີລົມ ຊິມີຫຍັງຊິອອກຫັ້ນນະ, ແຕ່ຊອກວິທີທາງສຸດປັນຍາ 3 ມື້ ຊອກວ່າຊິເຫັນຮາກໄມ້ ຊິເຈາະອອກ ຄັນບໍ່ເຫັນຮາກໄມ້ ຮາກຫຍັງ ເບີໄມ້ກໍບໍ່ເຫັນ. ສຸດປັນຍາລະແມ່ນພາໄດ້ມານອນພັກຜ່ອນເອົາແຮງຢ່າງດຽວ, ມີແຕ່ນົບພະເຈົ້າຢູ່ໃນຫັ້ນ ຊ່ວຍເຫຼືອ. ແລ້ວເຮົາກິນເຮົາຢູ່ຈັ່ງໃດລະ? ບໍ່ມີຫຍັງກິນ ຢູ່ແບບນັ້ນ ນອນ ເມື່ອຍນອນກໍລຸກນັ່ງ ເມື່ອຍນັ່ງກໍລຸກນອນຢູ່ຫັ້ນແຫຼະ ມີແຕ່ກິນນ້ຳຢ່າງດຽວ. ແຕ່ວັນທີ 19 ມາຈົນມາຮອດມື້ນີ້ເນາະ. ເຈົ້າ. ມື້ນີ້ທີ 30 ກໍເປັນ 11 ມື້. ຖ້າຫວນກັບຄືນໄດ້ຈັ່ງຊີ້ ເຮົາຍັງຊິໄປຊອກຢູ່ຫາກິນຈັ່ງຊີ້ບໍ່? ນົບເລີຍ ບໍ່ໄປອີກ. ລາບ ມີລູກຊັງລູກ ມີຫຼານຊັງຫຼານ ມີອ້າຍນ້ອງຊັງໝົດ. ຮູໂຕນີ້ບໍ່ຢາກໃຫ້ໃຜເຂົ້າລະ. ມັນເປັນບົດຮຽນເຕືອນເຮົາຈັ່ງໃດ? ແມ່ນ ເປັນບົດຮຽນເຕືອນເຮົາຄັ້ງໃຫຍ່ສຸດໃນຊີວິດ. ຈົນເຮົານີ້ປັນອອກມາມື້ນີ້ ປານເກີດໃໝ່ ຖືວ່າທຸກໆແຂວງ ທຸກໆເມືອງ ແຕ່ຕ່າງປະເທດເນາະ ແຕ່ທາງໃດມາເນາະ ແຕ່ບໍ່ຮູ້ວ່າປະເທດໃດປະເທດໃດ ເຮົາກໍບໍ່ຮູ້ເນາະ ແຕ່ວ່າເຂົາຊ່ວຍເຫຼືອນະ ໂອ້ ເຮົາກໍດີໃຈສຸດ ໃຫ້ເຂົາບໍ່ມີໄຊອວຍພອນໃຫ້ເຂົາ ໃຫ້ມັນ ເຂົາຈະເລີນຕໍ່ໄປ ເຂົາເບິ່ງແຍງປະຊາຊົນ ມັນສຸດຍອດສຸດເຖິງແທ້. ຄືພັກກັບລັດຖະບານພວກເຮົານີ້ນະ ສຸມກຳລັງໃສ່ພວກທ່ານ ກໍເຫັນໃຈສົມຄວນ ທຸກຍາກ ໂອ້ ສຸດລະ. ຄັນວ່າລັດຖະບານບໍ່ຊຸກຍູ້ຊ່ວຍອອກ ກໍຊິບໍ່ເຫັນຕາເວັນມື້ນີ້ ສົມຄວນ. ຢູ່ໃນຖ້ຳເຮົາຄິດອີ່ຫຍັງແດ່? ຄິດແຕ່ວ່າມີແຕ່ຄົນຊ່ວຍເຫຼືອໄດ້ຈັ່ງໄດ້ ດຽວນີ້ນັກດຳນ້ຳຢ່າງດຽວ ເຮົານີ້ສຸດປັນຍາເດ້ 3 ມື້ບໍ່ມີທາງອອກ ມີແຕ່ອອກແຕ່ທາງດຽວ. ຄັນລັດຖະບານບໍ່ຊ່ວຍນີ້ມັນຢູ່ລະ ມີແຕ່ຕາຍທັງເປັນ. ມີແຕ່ຕາຍສະຖານດຽວ ເປີເຊັນໜຶ່ງກໍບໍ່ມີນະ ຄັນວ່າ ຕອນໄລຍະທີ່ເຫັນນັກດຳນ້ຳເຂົ້າມາຊ່ວຍ ເຈົ້າ ພາກັນຮູ້ສຶກຈັ່ງໃດ? ຄິດວ່າມີແຕ່ສະຖານດຽວຕາຍແນວດຽວ ສະຖານດຽວຕາຍແນ່ນອນ ພີ່ນ້ອງເອີຍ ວ່າຕາຍ ນອນກໍຕາຍ ກໍຕາຍນຳດຽວນັ້ນແຫຼະ. ພ້ອມກັນກອດຄໍ ແລ້ວກໍໄຫ້ຢູ່ຫັ້ນ ຢູ່ຫັ້ນ ພ້ອມກັນນອນ ບາງເທື່ອກໍຫຼັບ ບາງເທື່ອກໍບໍ່ຫຼັບ. ຄວາມທຸກນີ້ຄິດ ແລ້ວບັດນີ້ເຮົາອອກມາແລ້ວ ເຮົາຊິເຮັດອີ່ຫຍັງກັບອາຊີບຂອງເຮົາ? ເຮົາຊິເຮັດຕົນໂຕຈັ່ງໃດບັດນີ້? ອອກມາບັດນີ້ກໍ ໂຫ ປະຕິບັດຕົນໂຕນະ ເປັນຄົນດີ ໃຫ້ໄທບ້ານໄທເມືອງ ໃຫ້ພັກລັດເບິ່ງແຍງ ໂອ້ ເປັນຄົນດີ ມັນຍັງໄປເຂົ້າຮູ ຢູ່ເຮືອນຢູ່ບ້ານ ມີຫຍັງກໍກິນ ທຸກກໍຢູ່ກິນຊຸມທຸກ ມັນຍັງຊອກປ່າຂອງດົງ ລາບເລີຍຜູ້ຂ້ານີ້. ມີຄູນຄວາມຈິງຫຼາຍໆປານໃດທີ່ພວກວ່າພວກທ່ານນີ້ໄປເອົາຮ່ອນຄຳ ໄປເອົາແຮ່ຄຳ? ໂອ້ ອັນນັ້ນກໍບໍ່ໄດ້ຮ່ອນເລີຍເອີຍ ນັ້ນນະ ໄປສຳຫຼວດຊອກຢູ່ຂອງກິນແດ່ ໄດ້ຍິນເຂົາເວົ້າຢູ່ ໄປແບບນີ້ຊື່ໆນັ້ນນະ ແຕ່ວ່າຄວາມຈິງກໍມີ ເຮົາກໍບໍ່ເຄີຍປະສົບປະການປານໃດ ມີແຕ່ເລາະກວດໄປຊອກຢູ່ກິນສ່ວນຫຼາຍນະ. ແຕ່ມັນບັງເອີນເນາະ ມື້ອອກມັນນ້ຳມັນຂັງຫັ້ນນະ ບໍ່ຮູ້ແນວຊິວ່າ ຢູ່ ເຫັນບໍ່ອອກມານະ ບັກຫຼາຍຄົນນະ ຢູ່ນອກນີ້ນະ. ເຫັນ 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 ໂອ້ ເຫັນມົກເຫັນໃຈນຳພັກນຳລັດຂັ້ນເທິງ ໂອ້ ທຸກໆປະເທດ ໂອ້ ເຂົາຊ່ວຍເຫຼືອນີ້ເຕັມທີ່ ກໍເຫັນໃຈເຂົາ ນີ້ແຫຼະ ເພິ່ນວ່າເພິ່ນຊ່ວຍເຫຼືອດ້ານມະນຸດສະທຳໃຫ້ກັບພວກເຮົາ. ຄັນເພິ່ນບໍ່ຊ່ວຍນະ ໂຫ ບໍ່ມີຊີວິດລອດແທ້. ຖືວ່າຂອບໃຈຫຼາຍໆ ຂອບໃຈສຸດ ຖືວ່າປານວ່າເຂົາເກີດໃໝ່ອອກມາແລ້ວ ເຮົານີ້ເກີດໃໝ່ໆເລີຍແຫຼະ ມື້ນີ້ ຄວາມຂັ້ນເທິງເອົາໃຈໃສ່ ພັກລັດເອົາໃຈໃສ່ ຕ່າງປະເທດເອົາໃຈໃສ່ ມະນຸດຕາດຳໆ ໂອ້ ເຂົາເຈົ້າໄປຊ່ວຍນະ ໂຫ ໝົດ. ຄັນວ່າໃຜເຂົ້າກໍເຕືອນໂລດ ບໍ່ຍັງໃຫ້ເຂົ້າແລ້ວ ແຕ່ເຕືອນແຕ່ແນວດຽວນີ້ ບໍ່ໃຫ້ເຂົ້າແລ້ວ. ຄືຂ້າພະເຈົ້ານີ້ ຂ້າພະເຈົ້າກໍລາບຈື່ລະ ມັນຍັງເຂົ້າ ປະຊາຊົນກໍຄືດຽວຫັ້ນລະ ເພິ່ນລາບ ຄືຜູ້ຂ້າ ຄືຜູ້ຂ້າອອກມື້ນີ້ແຫຼະ ເພິ່ນລາບໄປຈື່ ຄັນໃຜບໍ່ລາບໄປຈື່ກໍໄປກໍຫົວເຈີ ເຈີຄືຜູ້ຂ້ານີ້ກໍຫຍຸ້ງເດ້ ວ່າແນວນັ້ນ. ຄິດເບິ່ງແມ່ນເນາະວ່າລູກເມຍ ແມ່ນ ພີ່ນ້ອງຊິເປັນຈັ່ງໃດຈັ່ງຊີ້ເນາະ ລູກເມຍຈັກເຂົາຄິດຈະເລີຍແນວໃດ ບໍ່ຮູ້ເລີຍ. ເຮົາກໍໄຫ້ ບໍ່ເຮົາໄຫ້ກໍຄືເວົ້ານະ ໄຫ້ກໍບໍ່ເຫັນຟ້າເຫັນແຜ່ນນັ້ນເນາະ ກາງເວັນກໍກາງຄືນໃນເຂົາເນາະ. ໂອ້ ຂ້າພະເຈົ້ານີ້ລາບເລີຍແຫຼະ. ເຈົ້າ. ແລະທີ່ຜ່ານໄປກໍຄືຄລິບການສຳພາດທ້າວຄຳຫຼ້າ ທີ່ວ່າເປັນຜູ້ອາວຸໂສທີ່ສຸດໃນທີມຫ້າຄົນ ທີ່ວ່າຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ທີ່ວ່າອອກມາໄດ້ໃນມື້ກ່ອນ. ຄຳຕອບທີ່ໄດ້ເໝືອນຈະເປັນວິຖີຊີວິດປົກກະຕິຂອງຄົນທົ່ວໄປ ກໍຄືຊາວບ້ານນຳຊົນນະບົດກໍໃຊ້ຊີວິດແບບນັ້ນ ທີ່ທຳມາຫາກິນກັບການຫາປູຫາປາ ຫຼືວ່າຫາເຈ້ຍຫານົກຫຍັງຕາມທຳມະຊາດທົ່ວໄປເທົ່ານັ້ນ ບໍ່ໄດ້ມີຄຳຕອບຄືທີ່ເປັນຂ່າວອອກໄປກ່ອນໜ້ານີ້. ຄຳຖາມເນາະ ຄຳຖາມທີ່ຢາກຈະຖາມກໍຄື ຖ້າວ່າເປັນພວກທ່ານເນາະ ຈະຍອມສ່ຽງຊີວິດເຂົ້າໄປຖ້ຳເພື່ອທີ່ຈະໄປເອົາເຈ້ຍບໍ່? ທັງໆທີ່ມັນອັນຕະລາຍ ແລະກໍມັນແບບ ມັນມີຄວາມອັນຕະລາຍສູງເນາະ ໄລຍະທາງກໍ 300 ແມັດ ຫາ 400 ແມັດ ເພື່ອໄປເອົາເຈ້ຍ. ຖ້າເປັນພວກທ່ານ ພວກທ່ານຈະສ່ຽງແບບນັ້ນຫຼືບໍ່ເນາະ? ແລະບັດນີ້ເຮົາມາເບິ່ງອີກເນາະ ໃນສ່ວນຂອງທັງສອງຄົນທີ່ວ່າຍັງສູນຫາຍ ຕອນນີ້ກໍຍັງສືບຕໍ່ຄົ້ນຫາຄືເກົ່າ ເຊິ່ງທີມຊ່ຽວຊານ ແລະກໍກູ້ໄພຍັງວາງແຜນຢ່າງຕໍ່ເນື່ອງ ແລະກໍຫາວິທີຄົ້ນຫາຢ່າງຕໍ່ເນື່ອງ ເພື່ອຫາທາງຊ່ວຍໃຫ້ໄວທີ່ສຸດ ເພາະວ່າຕອນນີ້ໄດ້ແຕ່ພາວະນາໃຫ້ພວກເຂົາຍັງມີຊີວິດຢູ່ ເພື່ອທີ່ຈະລໍຖ້າການຊ່ວຍເຫຼືອຈາກທີມງານຢູ່ທາງດ້ານນອກ ບໍ່ວ່າຈະເປັນຊ່ຽວຊານ ແລະກໍກູ້ໄພ ລວມທັງພາກສ່ວນຕ່າງໆ ທີ່ກຳລັງປັກຫຼັກເພື່ອທີ່ຈະຊ່ວຍເຫຼືອພວກເຂົາ. ເຖິງວ່າຈະອອກມາເປັນສ່ວນຫຼາຍແລ້ວເນາະ ເຈັດຄົນ ຍັງເຫຼືອສອງຄົນ ອອກມາຫ້າຄົນ ກະຍັງປັກຫຼັກຢູ່ຄືເກົ່າ ເພື່ອທີ່ຈະຊ່ວຍເຫຼືອພວກເຂົາໃຫ້ປອດ ອດໄພເໝືອນກັນ, ແຕ່ວ່າຍິ່ງເວລານານ ຍິ່ງມີໂອກາດນ້ອຍລົງ ແລະ ກໍຕ້ອງໄດ້ອາໄສປາຕິຫານ ເພາະວ່າຕອນນີ້ຍັງບໍ່ມີວີ່ແວວວ່າຈະລະບຸຈຸດໄດ້ວ່າພວກເຂົາຢູ່ຈຸດໃດ ເນື່ອງຈາກວ່າທີມທີ່ວ່າຕິດກ່ອນໜ້ານີ້ກໍຄືຫ້າຄົນ ບໍ່ສາມາດໃຫ້ຂໍ້ມູນໄດ້ ເນື່ອງຈາກວ່າເຂົ້າໄປຄົນລະທີມ, ເຂົ້າໄປຄົນລະຊຸດ, ເຂົ້າໄປຄົນລະເວລາ ແລະ ທີ່ສຳຄັນເໝືອນວ່າພວກເຂົາຈະບໍ່ຮູ້ຈັກກັນເນາະ. ສະນັ້ນຈຶ່ງເຮັດໃຫ້ການທີ່ສອບຖາມຂໍ້ມູນກໍແທບຈະບໍ່ໄດ້ຫຍັງເລີຍ ແລະ ກໍຖ້ຳນັ້ນກໍຄືເຂົ້າໄປຄົນລະທາງ, ໄປຂຸດຄົນລະຈຸດ, ຂໍອະໄພ ກໍຄືໄປຈັບເຈຍຄົນລະຈຸດເນາະ, ກໍຄືຈະໃຫ້ຂໍ້ມູນບໍ່ໄດ້ຫຼາຍ, ສະນັ້ນບໍ່ຄ່ອຍມີປະໂຫຍດປານໃດສຳລັບຂໍ້ມູນທີ່ໄດ້ຈາກທັງຫ້າຄົນ ເນື່ອງຈາກວ່າເຂົາເຂົ້າຄົນລະເທື່ອ ແລ້ວກໍບໍ່ຮູ້ຈັກກັນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງເນາະ, ດຽວຖ້າມີຄວາມຄືບໜ້າເຮົາຈະລາຍງານເພີ່ມເຕີມເນາະ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ກຳລັງຢາກຈະມາທ່ອງທ່ຽວ ສປປ ລາວ ໃນປັດຈຸບັນເນາະ, ເພາະວ່າເຮົາມີເວັບແນະນຳສຳລັບທ່ານທີ່ຢາກຈະຮູ້ຂໍ້ມູນການທ່ອງທ່ຽວ. ມັນມີຫຼາຍຢ່າງທີ່ທ່ານຕ້ອງການ, ແນ່ນອນກໍຄືເລື່ອງຂອງສະຖານທີ່ທ່ອງທ່ຽວໃນລາວ, ເລື່ອງຂອງຮ້ານອາຫານຕ່າງໆ, ເລື່ອງຂອງທີ່ພັກໂຮງແຮມ, ເລື່ອງຂອງລົດເຊົ່າ, ເລື່ອງຂອງບໍລິສັດນຳທ່ຽວຕ່າງໆເນາະ, ທ່ານຕ້ອງການຢ່າງແນ່ນອນ. ແລະ ກະຍັງມີຂ່າວດີສຳລັບເຈົ້າຂອງກິດຈະການ ເລື່ອງຂອງການທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ແລະ ກະບໍລິສັດນຳທ່ຽວ. ຕອນນີ້ເວັບໄຊ mikula.com ເປີດໃຫ້ທ່ານຝາກໂຄສະນາທຸລະກິດຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນເຂົ້າໃຊ້ໃນຕອນນີ້ ຈະໄດ້ຮັບລາງວັນ 1 ລ້ານຄະແນນທັນທີ. ເຊິ່ງເວັບໄຊ Mikula ຂອງເຮົາເປັນເວັບໄຊສະໜອງຂໍ້ມູນເລື່ອງຂອງການທ່ອງທ່ຽວທີ່ກຳລັງໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖ້າຢາກໃຫ້ນັກທ່ອງທ່ຽວເຫັນທຸລະກິດຂອງທ່ານກ່ອນ, ຢ່າລືມມາຝາກທຸລະກິດຂອງທ່ານກັບເວັບໄຊ mikula.com ເຊິ່ງວ່າຈະເປັນການຝາກແບບຟຣີໆເນາະ, ເຮົາໂຄສະນາໃຫ້ທ່ານຟຣີ. ທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າໄປເບິ່ງລິງຢູ່ພາຍໃຕ້ຄອມເມັນຂອງເຮົາ, ເຊິ່ງວ່າຈະມີການແນະນຳໃຫ້ລະອຽດເນາະ. ສຳລັບວິທີການສະໝັກກະງ່າຍໆ ໃສ່ອີເມວຂອງທ່ານ ຫຼືວ່າໃສ່ເຟສບຸກຂອງທ່ານ ສະໝັກເຂົ້າກໍໄດ້ເຊັ່ນດຽວກັນ, ງ່າຍໆເນາະ ແລະ ກະຟຣີພ້ອມ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.